ສະບາຍດີແຟນເພຈຂອງບ່າວແຫຼມເພິ່ນເດີ. ມື້ນີ້ບ່າວແຫຼມເພິ່ນຊິພາມາເບິ່ງວິທີປ່ຽນຖ່ານໄດສະຕາດນີ້ພີ່ນ້ອງ. ສະຕາດບໍ່ໄດ້ນີ້ ນີ້ ແກັກໆໆໆ ນີ້ ເປັນນຳໄດສະຕາດເດີ ຖ່ານເບິດເດີ. ຊິພາມາປ່ຽນພີ່ນ້ອງ ເບິ່ງວິທີປ່ຽນພີ່ນ້ອງ. ໄປເບິ່ງ ແບບງ່າຍໆເດີພີ່ນ້ອງເດີ. ກະກຽມຮຽບຮ້ອຍ ມ້າງເສື້ອຫຍັງຮຽບຮ້ອຍແລ້ວນີ້ ມີແຕ່ໃຫ້ເຫັນແຕ່ຕອນນີ້ໂລດ. ງ່າຍໆຄັກ. ຢ່າ ເຈົ້າຂອງລົດພີ່ນ້ອງ ເຈົ້າຂອງລົດ. ຮັກສາຄວາມສະອາດໜ້ອຍໜຶ່ງເດີພີ່ນ້ອງເດີ. ຝາກກົດໄລກົດແຊເປັນກຳລັງໃຈຂອງບ່າວແຫຼມເພິ່ນເດີພີ່ນ້ອງເດີ. ເພິ່ນເຮັດຄລິບຕໍ່ໆໄປໃຫ້ພີ່ໃຫ້ນ້ອງເບິ່ງ. ຄັນພີ່ນ້ອງແຊໃຫ້ຫຼາຍນີ້ ເຮັດໃຫ້ເບິດທຸກຄລິບພີ່ນ້ອງ ເຮັດໃຫ້ເບິດທຸກຢ່າງ ວ່າຈະຖາມມາເດີພີ່ນ້ອງເດີ. ຈັ່ງໃດກໍຝາກເຂົ້າໄປຕິດຕາມເບິ່ງເພງໃໝ່ທາງຢູທູບເດີພີ່ນ້ອງເດີ ແລ້ວກະຜົນງານການແປງລົດທາງຢູທູບກໍມີພີ່ນ້ອງ ທາງເຟສກໍມີເດີພີ່ນ້ອງເດີ. ຝາກພີ່ນ້ອງທີ່ຕິດຕາມທາງເຟສ ເຂົ້າໄປຕິດຕາມຢູທູບໃຫ້ເດີພີ່ນ້ອງເດີ. ເພາະໃດວ່າເພິ່ນມີລາຍໄດ້ຈາກຢູທູບ ເພາະໃດມີກຳລັງໃຈເຮັດຄລິບໃຫ້ພີ່ນ້ອງເບິ່ງຕໍ່ໆໄປພີ່ນ້ອງ. ຝາກເດີພີ່ນ້ອງເດີ. ຈັ່ງໃດກໍຂໍຄວາມເຫັນໃຈເດີພີ່ນ້ອງເດີ. ນັ່ງໂພດ ຂັນນັອດອອກ ຂອງເບັບເດີພີ່ນ້ອງເດີ ບອກສະເພາະຂອງເບັບ. ຫຼັງຈາກຫັນນັອດແລ້ວກໍເອົາອອກມາເດີພີ່ນ້ອງເດີ. ອອກມາແລ້ວກໍດຶງແກນອອກມາພີ່ນ້ອງ. ງ່າຍໆເດີພີ່ນ້ອງເດີ ແບບງ່າຍໆ. ດຶງແກນອອກມາແລ້ວກໍຫັນເອົາເຮືອນໂຕຖ່ານມັນຢູ່ນີ້ພີ່ນ້ອງ. ມາແລ້ວກໍດຶງໂຕອອກເດີພີ່ນ້ອງເດີ. ຂາຖ່ານມັນເປັນຂົ້ວບວກໂຕນີ້ພີ່ນ້ອງ. ມາແລ້ວກໍມີຖ່ານໃໝ່ ໂຕນີ້ເປັນຂົ້ວລົບ ໂຕນີ້ເປັນຂົ້ວບວກເດີພີ່ນ້ອງເດີ. ໂຕນີ້ກະມາສົບຂົ້ວບວກໃສ່ກ່ອນ ແລ້ວກໍບິດພີ່ນ້ອງ ບິດໃສ່ກັບອັນນັ້ນ ມັນເປັນລັອກຂອງມັນເດີພີ່ນ້ອງເດີ ລັອກຂອງຖ່ານ ຂອງຂາ ໂຕເປັນຂາບວກ ມັນຊິໄປຈັບກັບສາຍໄຟເບື້ອງຫຼັງ. ພີ່ນ້ອງ ໃສ່ເຂົ້າໄປ. ບໍ່ ຝາກພີ່ນ້ອງແຟນເພຈຫຼາຍໆທ່ານເຂົ້າໄປກົດຕິດຕາມໃຫ້ເດີພີ່ນ້ອງເດີ. ກົດຕິດຕາມແລ້ວກໍກົດຮັບຊົມ ແລ້ວກໍຊິມາໃສ່ສາຍນີ້ພີ່ນ້ອງເບິ່ງພີ່ນ້ອງ. ຫັນອອກໃໝ່ ຫັນອອກມາໃໝ່ພີ່ນ້ອງ. ຕອນນັ້ນທີ່ວ່າຕົວຂົ້ວບວກເດີພີ່ນ້ອງເດີ. ຕອນນີ້ມາໃສ່ຕອນຂົ້ວລົບພີ່ນ້ອງນີ້. ທີ່ພີ່ນ້ອງຫຼາຍໆທ່ານໃຫ້ຄວາມສົນໃຈກ່ຽວກັບວຽກງານບ່າວແຫຼມເພິ່ນເຮັດຄລິບລົງ ຂອບຄຸນຂອບໃຈເດີພີ່ນ້ອງເດີ. ແຕ່ຢ່າລືມເຂົ້າໄປກົດຕິດຕາມໃຫ້ບ່າວແຫຼມເພິ່ນທາງຊ່ອງຢູທູບໄດ້ພີ່ນ້ອງເອີຍ. ຕົວນີ້ເປັນວິທີຂອງບ່າວແຫຼມເພິ່ນເດີພີ່ນ້ອງເດີ. ຕ້ອງໃສ່ຄີມໜີບໄວ້ຂ້າງໜຶ່ງພີ່ນ້ອງ. ຄັນບໍ່ໃສ່ຄີມໜີບໄວ້ ກ່ອນເສຍບເຂົ້າໄປຕ້ອງທາກັນແລ້ວເດີພີ່ນ້ອງເດີ. ທາແລ້ວມັນກໍແລ່ນລູກຫວ່ານກັບຂຽວພີ່ນ້ອງ. ແລ້ວເຮົາກໍໃສ່ ສ່ຖ້ວຍແມ່ເຫຼັກມັນເດີພີ່ນ້ອງເດີ. ໂຕນີ້ເປັນ ນີ້ແມ່ເຫຼັກມັນຢູ່ໃນນີ້. ໃສ່ສະເພາະກາງຄືນເທົ່ານັ້ນ ບໍ່ຢາກໃຫ້ໃສ່ ແນະນຳໃສ່ກັນແດດ. ສຳເລັດພີ່ນ້ອງ ໂຕນີ້ຍັງໄດ້ຖ້າຂັ້ນຕອນຕໍ່ສາຍໄຟ ແລ້ວກະສະຕາດເບິ່ງເດີພີ່ນ້ອງເດີ ວ່າຊິໄດ້ຫຼືບໍ່. ຕໍ່ສາຍໄຟເດີພີ່ນ້ອງເດີ. ຕໍ່ສາຍໄຟແລ້ວລະພີ່ນ້ອງ ລອງເບິ່ງເດີພີ່ນ້ອງເດີ. ຖ້າທ່ານໄດ້ສະຕາດແບບງ່າຍໆ ຝາກກົດໄລກົດແຊເດີພີ່ນ້ອງເດີ. ເອົາລອງນຳກັນ. ຮຽບຮ້ອຍພີ່ນ້ອງເອີຍ. ຝາກກົດໄລກົດແຊເດີພີ່ນ້ອງເດີ ເພື່ອໄດ້ເປັນກຳລັງໃຈໃຫ້ທີມງານມາແລ້ວ ເພື່ອໄດ້ເຮັດຄລິບໃຫ້ພີ່ໃຫ້ນ້ອງລົງຕໍ່ໄປ. ຄັນສົນໃຈຫຍັງກໍຄອມເມັນເຂົ້າມາເດີພີ່ນ້ອງເດີ. ແລ້ວເພິ່ນຊິເຮັດລົງໄປໃຫ້ໄປເບິ່ງພີ່ນ້ອງເອີຍ. ພໍລະ ຂອບໃຈພີ່ນ້ອງ.